ສະບາຍດີອາຈານ, ນ້ອງເອມ ມີຊື່ວ່າ ສຸກສະດາ ສົມພັດ. ມື້ນີ້ຈະມາສາທິດກ່ຽວກັບການແຍ່ຍ່ຽວໃຫ້ຄົນເຈັບ. ຫຼັງຈາກນັ້ນເຮົາຈະນຳເອກະສານເຂົ້າໄປຫາຄົນເຈັບ. ສະບາຍດີພໍ່, ພໍ່ມີຊື່ວ່າ ສຸກ ໂບເດ ໂດຍອາຍຸ 60 ປີ, ບ້ານຫ້ວຍຍາງຄຳ, ນະຄອນປາກເຊ, ແຂວງຈຳປາສັກ. ໂດຍຈຸດປະສົງຂອງລູກໃນມື້ນີ້ແມ່ນຈະມາແຍ່ຍ່ຽວໃຫ້ພໍ່ເດີ, ເນື່ອງຈາກວ່າພໍ່ຈະເຂົ້າຫ້ອງຜ່າຕັດ. ໂດຍ ຖ້າລູກແປັບໜຶ່ງເດີ, ລູກໄປກຽມອຸປະກອນກ່ອນ. ຫຼັງຈາກນັ້ນເຮົາຈະມາກຽມອຸປະກອນ. ຫຼັງຈາກນັ້ນເຮົາຈະມາເບິ່ງວັນທີຜະລິດ ແລະ ວັນທີໝົດອາຍຸ. ແລ້ວກໍມາເບິ່ງວັນທີຜະລິດ ແລະ ວັນທີໝົດອາຍຸ. ວ້າຍ ກຽມຄືບໍ່ດີແທ້ ໄປປົດຄືມັນກະຍ່າງເຂົ້າມາ ມາງ່ວງເລີຍເດ້ ເຮັດຢູ່ ຢູ່ຕະຫຼອດເລີຍຢູ່ບໍ່ນີ້. ຕາຍ ຮະ. ຄຳຕອບຫຼາຍໃນໃຈ ຂ້ອຍຈະບອກວ່າ ເພາະວ່າມັນບໍ່ຄືໝູ່ເນາະ ແມ່ນບໍ່? ຂ້ອຍຄັນແນວໃດມັນບໍ່ຖືກຫູຂ້ອຍລະ ຂ້ອຍບໍ່ຢາກເວົ້ານະ. ຄັນຂ້ອຍໃຈແຮງວ່າສິ່ງທີ່ເຈົ້າເວົ້າກັບຂ້ອຍນະ ມັນເຂົ້າຂ້າງໄປຫາເຈົ້າຫຼາຍ ແຕ່ເຮົາຕົກເອງນະ ຂ້ອຍບໍ່ເວົ້າເລີຍ. ມັນຈະເປີດໃຈເວົ້າ ແນວໃດກໍເປັນຫຍັງ. ໂອ້ຍ ໄປຈົບກັນທາງໃດ ບໍ່ເຄີຍເຮັດ ບໍ່ຈົບ ເຮົາບໍ່ໄດ້ເຮັດ. ແມ່ນ ເລື່ອງວ່າເຮັດ ເລື່ອງຂໍ້ມູນໃນໄວລຸ້ນເຮັດເອງ ເຮັດໄດ້ ເຮົາບໍ່ໄດ້ເຮັດເອງ. ບອກອັນນັ້ນນີ້ນະ. ຖ້າຂ້ອຍຢູ່ນຳກັນກັບເຈົ້າ ຈະພາພິເສດຫັ້ນນະ ໃຄຕິ. ຖາມແລ້ວກໍຍິງຄຳຕອບໄປກ່ອນ. ຫຼັງຈາກນັ້ນເຮົາຈະມາຈັດສະພາບແວດລ້ອມ ແລ້ວກໍເບິ່ງຫົວຕຽງ. ຂໍອະນຸຍາດເດີພໍ່. ຫຼັງຈາກນັ້ນເຮົາຈະມາເຊັກສາຍ. ແລ້ວເຮົາຈະມາອະນາໄມບໍລິເວນທີ່ເຮົາຈະແຫຍ່. າຈະມາຮູດໜັງຫຸ້ມລົງ ແລະ ເຊັດ ຕັ້ງເປັນມຸມ 90 ອົງສາ ແລ້ວຈະມາເຊັດແບບໂຄດຫອຍ ເຊັດຈົນກວ່າມັນຊິສະອາດ. ຊິແຍ່ແລ້ວເດີພໍ່ ຫາຍໃຈເຂົ້າເລິກໆ ຄ່ອຍໆຫັນເຂົ້າ. ການແຍ່ຂອງຜູ້ຊາຍແມ່ນ 20 ຫາ 25 ຊັງຕີແມັດ. ດແລ້ວເດີພໍ່ ແນະນຳໃຫ້ພໍ່ ເວລາທີ່ໄປເຂົ້າຫ້ອງນ້ຳແມ່ນບໍ່ໃຫ້ຍໍຖົງຍ່ຽວສູງກວ່າແອວ ເພາະຈະເຮັດໃຫ້ນ້ຳຍ່ຽວຍ້ອນກັບ ແລະ ບໍ່ໃຫ້ນອນທັບສາຍ ຫຼື ຖອດສາຍອອກເອງ ແລະ ໃຫ້ອະນາໄມສາຍໃຫ້ສະອາດ. ເວລາເຂົ້າຫ້ອງນ້ຳໃຫ້ອະນາໄມສາຍໃຫ້ສະອາດ. ໃຫ້ພໍ່ນອນພັກຜ່ອນເດີ. ຫຼັງຈາກນັ້ນເຮົາຈະມາຈົດບັນທຶກວັນເວລາທີ່ແຍ່ທີ່ສວນ ແລ້ວກະສັງເກດເບິ່ງສີນ້ຳຍ່ຽວ ກິ່ນ ການສາທິດກະຈົບພຽງເທົ່ານີ້. ຂໍຂອບໃຈ.